ສະບາຍດີ ຈະມາສອນກ່ຽວກັບການໃຊ້ Microsoft Word ພື້ນຖານເນາະ. ແລ້ວມື້ນີ້ເຮົາຈະສອນວິທີລັອກເອກະສານ ທີ່ວ່າບໍ່ໃຫ້ຜູ້ອື່ນສາມາດທີ່ວ່າແປງເອກະສານ ແລ້ວຂຽນຕື່ມໃສ່ໄດ້ໃນເອກະສານ Word. ເຮົາເບິ່ງໄປເລີຍເນາະ. ອັນດັບທຳອິດ ເຮົາຄລິກໃສ່ Review ເນາະ, ໃສ່ Review ແລ້ວຄລິກໃສ່ນີ້ເນາະ, ເນາະ, ຄລິກໃສ່ ມາທີ່ເກົ່ານີ້ເນາະ, ສົມມຸດເລືອກ ໃສ່ເປັນເອກະສານ ແລ້ວກົດ Yes Start ຊິຂຶ້ນຈັ່ງຊີ້ເນາະ. ຖ້າເຮົາຢາກໃສ່ password ເຮົາກໍໃສ່ໄດ້ເນາະ, ຕົວຢ່າງເຮົາໃສ່ 1 2 3 4 ແລ້ວກົດ ຫຼືເຮົາບໍ່ຢາກໃສ່ ເຮົາກົດໂອເຄໄປເລີຍ ກໍໃສ່ກໍໄດ້. ອັນນີ້ເນາະ ສະແດງວ່າເວລານີ້ສາມາດປ່ຽນ ຫຼື ຕື່ມໃສ່ບໍ່ໄດ້. ບໍ່ສາມາດພິມຕື່ມເຂົ້າໄດ້ເນາະ, ມີແຕ່ເຮົາອ່ານໄດ້ຊື່ໆ ບໍ່ສາມາດແປງໄດ້ ອັນນີ້ໃຊ່. ຖ້າວ່າເຮົາຢາກຍົກເລີກ ນີ້ບໍ່ສາມາດກົດ copy ກໍໄດ້. ຖ້າຢາກຍົກເລີກ ກົດ Stop Session ໃສ່ password ທີ່ເຮົາໃສ່ມື້ນີ້ ໂອເຄ ໃນການຕິດຕໍ່ໄປໄດ້ ຊິມີສ່ຳນີ້ເນາະ. ຖ້າວ່າຄລິບນີ້ເປັນປະໂຫຍດ ກໍຂໍໃຫ້ທ່ານກົດໄລ ກົດແຊ.